ເຮັດບໍ່? ຊິເຮັດບ່ອນນັ່ງຫຼືວ່າຈັ່ງໃດ? ເຮັດບ່ອນນັ່ງບ່ອນຢູ່ນີ້ແຫຼະ. ໂອ້ ນັ່ງຢູ່ເທິງນັ້ນຊິມີພໍບໍ່? ຊິມາເຮັດບ່ອນນັ່ງອີກ. ພໍ ຂ້ອຍຊິເຮັດອີກ. ຊິເຮັດບ່ອນນັ່ງຢູ່ນີ້? ແມ່ນ. ໂອ້ຍ ເປັນຄວາມຄິດທີ່ດີບໍ່ທຸກຄົນ ຫຼືວ່າຈັ່ງໃດນີ້? ພໍ່ໃຫຍ່ເກິ່ງຊິເຮັດໃຫ້ ຫຼືວ່າຊິເຮັດເອງ? ຜົວຂ້ອຍເຮັດໃຫ້. ໂອ້ ຜົວເຈົ້າເຮັດໃຫ້. ເອົາສູງປານນີ້ພີ້? ແມ່ນ. ສູງສ່ຳນີ້ພໍແລ້ວສ່ຳ. ໂອ້ ແລ້ວຊິໄປນັ່ງໄວ້ໄດ້ລະບັດນີ້? ທາງນັ້ນເລີຍ. ໂອ້ ແລ້ວຂຶ້ນນັ່ງຢູ່ເທິງພີ້? ບ່ອນນັ້ນເດ້ ວາງໄວ້ ເຮັດໄວ້. ໄມ້ຍາວຢູ່ບໍ່ໄມ້? ຍາວ. ສະແດງວ່າພໍ່ໃຫຍ່ເກິ່ງເພິ່ນສອຍໄມ້ແລ້ວ. ແມ່ນ. ພໍ່ໃຫຍ່ເກິ່ງເພິ່ນມາເຮັດວຽກຊ່ອຍພໍ່ເຖົ້ານ້ອຍເນາະ ຄືເພິ່ນມາແຕ່ຕັດໄມ້. ຫາກໍມາຮອດບໍ່ພໍ່ໃຫຍ່ເກິ່ງ? ເພິ່ນຫາກໍມາຮອດ ຕັດໄມ້ ເພິ່ນຊິເຮັດເຮືອນເພິ່ນນີ້ຫວານີ້. ໂອ້ ເຖົ້າແລ້ວກໍໄດ້ເນາະ ເຖົ້າແລ້ວຈົ່ມເນາະ ເຫັນບໍ່ພໍ່ເຖົ້ານ້ອຍ? ເຖົ້າແລ້ວຈົ່ມເນາະ. ໄປທຸກຄົນ ມາສົ່ງນ້ຳໃຫ້ເພິ່ນເນາະ ຫ້າຕຸກ ເອົາລົງນະ ນີ້ ສອງ ສີ່ ຫ້າ ຫ້າຕຸກ ຕາຫຼາຍເລີຍ. ອັນນີ້ຄືເຮົາໄປສົ່ງອີກເຮືອນໜຶ່ງຕຸກໜຶ່ງ ມາກັບຫົວໜ້າເພິ່ນ. ສະບາຍດີ. ສະບາຍດີປ້າລຸງ. ໄດ້ເງິນຈໍລໍຈໍລໍຢູ່ເນາະ. ມື້ອື່ນໄປທ່ຽວຕິມື້ອື່ນ? ແລ້ວໄປທ່ຽວມຸກດາຫານເພິ່ນວ່າ ພູມະໂນລົມ. ໄປ. ສະບາຍດີ ສະຫວັດດີປ້າລຸງ ເອື້ອຍອ້າຍໝົດທຸກຄົນນະ ທີ່ມາຮ່ວມໃຫ້ກຳລັງໃຈໃນຄລິບວິດີໂອນີ້ເນາະ. ກໍຄືບ່າວບາງຊິພາເຂົ້າໄປເຮືອນສາວລອຍເນາະ ແລ້ວກະໄປຖາມຄ່ານ້ຳແດ່ ເພາະວ່າຢາກເອົາເງິນໄປຊື້ນ້ຳໂຕໃໝ່ຫັ້ນນະ ເພາະວ່າໄປຫາເລາະເກັບກະຕຸກມື້ນີ້ເນາະ ແຕ່ບໍ່ຮູ້ວ່າຊິໄດ້ບໍ່ແຫຼະເນາະ. ໄປເບິ່ງນຳກັນທຸກຄົນ ຄັນວ່າເພິ່ນບໍ່ໄດ້ກະບໍ່ເປັນຫຍັງ ມື້ໜ້າຈັ່ງອັນນັ້ນເນາະ ຈັ່ງຈ່າຍກໍໄດ້ ຄັນບໍ່ເປັນຫຍັງກໍໄດ້ນະ. ມາກັບເຖົ້າລອຍພຸ້ນ ຫາລາຍໄດ້ຂະໜາດໃດເພິ່ນນີ້ ເຫັນກະໂປະກະປອງຢູ່ເກັບໝົດ. ໄປຖິ້ມໄວ້ຢູ່ລົດນັ້ນກໍໄດ້. ສະບາຍດີກ່ອນ. ສະບາຍດີປ້າລຸງ. ໄປເກັບໄວ້ເນາະ ກໍຄືພາເພິ່ນມານຳເນາະ ໄປສົ່ງນ້ຳສົ່ງອັນນີ້ແຫຼະ. ໄປທຸກຄົນ ດຽວຕອນນີ້ເຮົາຊິເຂົ້າໄປທາງຂ້າງໃນເນາະ. ກໍຄືມື້ນີ້ຝົນບໍ່ຕົກເດີມື້ນີ້ເນາະ ຄ່ອຍຄ່ຳລົງແລງພຸ້ນ. ມາໃຫ້ເຊັ່ນນະ ໂອ້ໂຈ ແມ່ນອີ່ຫຼີນະ. ໂຕ ຄືຝົນຊິຕົກນີ້ແຫຼະ ແຕ່ວ່າອາກາດກໍຄຶ້ມໆຢູ່ເດ້ນີ້. ໄປ ໄປ. ລອຍ ຕົວຖືເພິ່ນເລີ່ມມາ. ໂອ້ຍ ໂອ້ຍ ເຫົ່າຈົນຕາດູນຕາເສກແລ້ວເນາະ ຄືຊິເຫົ່າອີກບໍ່ເລີຍ. ໜຶ່ງເສົາເລີຍ. ໝາເຈົ້າບ່ອນນັ້ນນະ ມັນມີເຄີຍເຫັນ ມີເຄີຍເຫັນບັກຫຼໍ່ນະ ເບິ່ງຄັກເລີຍ ນັ້ນມີເນາະ. ພຸ້ນນະ. ຕິໂທ ນ້ອງດຳ ໄດ້ໂງ່ເຍີະແທ້ ໄດ້ໂງ່ເຍີະແທ້. ໂຕດຽວໄດ້ບໍ່ໂງ່ນະ? ໂອ້ ມີສອງໂຕ. ປ່ອຍເລີຍບໍ່ນີ້ ຫຼືຜູກໄວ້? ຜູກໂຕໜຶ່ງ ຜູກແມ່ມັນເນາະ. ມັນຈະດີຢູ່ດອກ ມັນມີຫຍ້າຢູ່ທຸກຄົນ ຂຽວເດ້ແຖວນີ້. ບຸນເພັງ ບຸນເພັງ ມາສອນໜັງສືອ້າຍລອຍແດ່ນີ້ຫາ. ຊິພາອ້າຍລອຍມາຮຽນໜັງສືນຳໄດ໋. ນັ່ງຖ້າລອຍ. ຕິໂທ ສະບາຍດີ. ມາແຕ່ຫາກິນ. ໂອ້ ມາແລ້ວບໍ່? ມາກະຈຽວ. ໂອ້ ຫາດອກກະຈຽວ ຫຼາຍພໍໄດ້ກິນ. ໂອ້ ຄັນຊັ້ນຕ້ອງໄປຫາແຂ່ງກັບໝໍນີ້. ໝໍນີ້ມັນຖະໜັດເວົ້າເລື່ອງຫາດອກກະຈຽວ. ໝໍນີ້ລຸຍປ່າຂະໜາດ. ຂ້ອຍໄປຂຸດອັນນັ້ນ ແມງຂະນູນແດ່ ພໍໄດ້ບໍ່? ຂາຍ. ໂອ້ ຊິໄດ້ຂາຍອີກ. ໄດ້ຢູ່ບໍ່ລະ? ໄດ້. ໂອ້ ເລິກເນາະ. ສະບາຍດີ. ສະບາຍດີ ສະຫວັດດີຄັບ ສະຫວັດດີຄັບ ບຸນມີ. ແຈ້ ເນາະ ຢ້ຽມ ຊິໄດ້ກິນຂະໜົມມື້ອື່ນ. ມື້ອື່ນໄດ້ກິນຂະໜົມໂລດ. ຝົນກໍຊິຕົກເນາະ. ຢ່າຢູ່ກາງແຈ້ງເດີ ຝົນຊິຕົກເດີ. ກັບຢ່າຢູ່ເຄີກົກໄມ້ເດ້. ຢູ່ໜ້າມໍລອຍ ມື້ນັ້ນຟ້າຜ່າເນາະ ຟ້າຜ່າກົກໄມ້ ໝຸ່ນເລີຍກົກໄມ້. ປິດເນັດກ່ອນທຸກຄົນ. ພໍ່ໃຫຍ່ເກິ່ງກຳລັງມາ ລາວມາແຕ່ໄປເອົາໄມ້ ມາຊະ. ໂອ້ ລາວແກ່ມາ ບຸນເພັງເອົາໄວ້ແດ່. ຂ້ອຍອັນນີ້ໄດ້ ຈັ່ງວ່າ ຂ້ອຍຊິເຮັດອັນນີ້. ເຮັດເລີຍ. ຂ້ອຍຢາກໄດ້ແປ້ນ ຂ້ອຍຕໍ່ເອົານີ້. ແປ້ນເຮັດຫຍັງອັນນີ້? ຕໍ່ເອົາ. ຕໍ່ແປ້ນນະ. ຕໍ່ແປ້ນນີ້ເຮັດຫຍັງອັນນີ້? ຊິເຮັດຫຍັງ ຊິເຮັດຫຍັງ? ຕໍ່ແປ້ນນັ້ນແລ້ວ ຕອກແປ້ນບໍ່? ຕອກແປ້ນ. ຊິເຮັດຫຍັງລະບັດນີ້ ບຸນເພັງ? ລືມແລ້ວບໍ່? ສະຫວັດດີຄ່ະ. ໄປໂຮງຮຽນນຳມື້ນີ້ຫະ? ມີເຫັນເຈົ້າເມີດມື້ເລີຍ. ໃຜເຫັນເຈົ້າ? ມື້ອື່ນນີ້ເຮັດອັນນີ້ແລ້ວ. ແມ່ເຈົ້າໄປສົ່ງໝົດເລີຍ. ໂດຍ ແມ່ຂ້ອຍຂີ່ລົດແທ້ນຳ ຂີ່ລົດແທ້ໄດ້ໄປ. ຂີ່ລົດຖີບໄປ. ອ້າຍວ່າຊິເອົາອ້າຍລອຍມາຮຽນໜັງສືນຳ ຊິສອນໃຫ້ໄດ້ຢູ່ບໍ່ລະ? ກ.ໄກ່ ຂ.ໄຂ່ນະ ອ້າຍລອຍກໍຍັງບໍ່ທັນເປັນນະ. ຮະ? ໂອ້ຍ ລອຍໆ ມາຮັບເປັນສິດດ່ວນ. ຕ້ອງເປັນຄູສອນແນ່ນີ້ເນາະ. ເປັນຄູສອນອ້າຍລອຍເດີ. ກ.ໄກ່ ຂ.ໄຂ່ ຊີ້ເດີ ພາອ່ານເດີ ຢ່າລືມໄດ໋. ເອີ ໃຜຊິເຮັດ ນີ້ເຮັດຈັ່ງຊີ້ ເຮັດຈັ່ງຊີ້ ມັນຈັ່ງເປັນຕາແພງ. ເປັນ ບຸນເພັງຂີ່ລົດອັນໃດໄປໂຮງຮຽນນະ? ຂີ່ລົດນີ້ ຂີ່ທາງໃດແຫຼະ? ແມ່ຂ້ອຍຂີ່ທາງนู้ນ. ຂີ່ໄປເລີຍແຫຼະ. ແມ່ຂ້ອຍ ຂີ່ເຫຼັກອັນນີ້ໄດ໋. ໂອ້ຍເນາະ ຂີ່ເຫຼັກ. ຂີ່ເຫຼັກອັນນີ້ຫະ ດຽວນີ້ນັ່ງຢູ່ນີ້ ຄົນຊິມີໝຸ່ນໝົດບໍ່ ເພື່ອຮອດໂຮງຮຽນ ຄຸມປະຄຸມຫຼາຍເນາະ. ໄດ້ຢູ່ບໍ່ເງິນຈ່າຍຄ່ານ້ຳມາ? ຍັງ. ຍັງບໍ່? ປະມານສອງສາມມື້ໄດ້ຢູ່ ແຕ່ວ່າໄດ້ຊິໄປເອົານ້ຳເດ້. ອັນນີ້ເດ້ ເອີຍ ສົບສົ່ງແລ້ວ ອັນນີ້ໄປແລ້ວ ພຸ້ນໄປແລ້ວ. ມື້ອື່ນຕອກອັນນີ້ອີກ. ຕອກຕົວເລີຍແຫຼະ ໄປ ພາຍ່າງໄປເບິ່ງນີ້. ຕໍ່ເອົາ. ໂອ້ ຕໍ່ເອົາເນາະ. ເຈົ້າໄປຫາກິນອີ່ຫຍັງລະມື້ນີ້ຫະ? ໄປຫາກິນຂອງກິນເນາະ. ໂອ້ ໄດ້ຢູ່ບໍ່? ໄດ້. ໂອ້ ລົມເດີ ມາພີ້ ບຸນມີ ຍ່າງ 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 ຍ່າງ. ໂອ້ ແລ່ນເລີຍເດ້ນີ້ ເກີບກໍມີເສື້ອເນາະ ເສື້ອເກີບນ້ອຍຕິ ມັນຍັງງາມ. ໂອ້ ຂຶ້ນເລີຍ ໂອ້ ທຸ ເຮັດ ອູ້ ບືນ ບືນ. ຕໍ່ໄປທາງໃດລະບັດນີ້? ຕໍ່ນີ້ ຕໍ່ອອກມາພີ້ ຕໍ່ອອກມາພີ້. ໂອ້ຍ ຊິຕໍ່ອອກມາເຮັດຫຍັງອັນນີ້? ຕອກໄມ້ນີ້ບໍ່? ຕອກໄມ້. ໃສລະໄມ້ເຈົ້າຫະ? ໄມ້ຍັງຢູ່ເຮືອນລະບ່າວ. ໂອ້ ຊອຍບໍ່ ຫຼືຈັ່ງໃດ? ແລະຢາກເຮັດແບບໃດອັນນີ້ຫະ? ເວົ້າສູ່ຟັງແດ່ ຄັນວ່າອັນນັ້ນກໍຊິມາເຮັດຊ່ອຍ. ເຮັດບໍ່? ຊິເຮັດບ່ອນນັ່ງຫຼືວ່າຈັ່ງໃດ? ເຮັດບ່ອນນັ່ງ ບ່ອນຢູ່ນີ້ແຫຼະ. ໂອ້ ນັ່ງຢູ່ເທິງນັ້ນຊິມີພໍບໍ່? ຊິມາເຮັດບ່ອນນັ່ງອີກ. ພໍ ຂ້ອຍຊິເຮັດອີກ. ຊິເຮັດບ່ອນນັ່ງຢູ່ນີ້? ແມ່ນ. ໂອ້ຍ ເປັນຄວາມຄິດທີ່ດີບໍ່ທຸກຄົນ ຫຼືວ່າຈັ່ງໃດນີ້? ພໍ່ໃຫຍ່ເກິ່ງຊິເຮັດໃຫ້ ຫຼືວ່າຈະເຮັດເອງ? ຜົວຂ້ອຍເຮັດໃຫ້. ໂອ້ ຜົວເຈົ້າເຮັດໃຫ້. ເອົາສູງປານນີ້ພີ້? ແມ່ນ. ສູງສ່ຳນີ້ພໍແລ້ວສ່ຳ. ໂອ້ ແລ້ວຊິໄປນັ່ງໄວ້ໃດລະບັດນີ້? ທາງນັ້ນເລີຍ. ໂອ້ ແລ້ວຂຶ້ນນັ່ງຢູ່ເທິງພີ້? ບ່ອນນັ້ນເດ້ ວາງໄວ້ ເຮັດໄວ້. ໄມ້ຍາວຢູ່ບໍ່ໄມ້? ຍາວ. ສະແດງວ່າພໍ່ໃຫຍ່ເກິ່ງເພິ່ນຊອຍໄມ້ແລ້ວ. ແມ່ນ. ມື້ນີ້ກໍເຮັດອັນນີ້ແລ້ວຕອກ. ວ່າ ເອົາງ່າຍໆກໍຄືເພິ່ນມີແຜນການວ່າຊິເກາະອັນນີ້ອອກທຸກຄົນເນາະ. ເກາະອອກ. ອໍ ເກາະເຮັດບ່ອນນັ່ງເນາະ. ແມ່ນ. ບ່ອນກິນເຂົ້າຫັ້ນນະ. ບ່ອນນັ້ນລະຊິເປັນບ່ອນໄວ້ໃຫ້ແຂກໃຫ້ຄົນມາເນາະ. ແມ່ນ. ອະໄລ ມີຫຍັງ? ໂອ້ ມີຄຸນຄູຊິມາຕອນນັ້ນເດ້. ໂອ້ ແລ້ວຊິເຮັດໃຫ້ເພິ່ນນັ່ງຢູ່ພີ້ບັດນີ້. ແມ່ນ. ໂອ້ ຄັກຫຼາຍ ຄັກຫຼາຍ. ແນ່ ເອົາເງິນມາໃສ ຊິໄປຊື້ໄມ້ຊື້ຕອກມາຊິ? ອີຫຍັງ? ໄດ້ເງິນຢູ່ບໍ່ໄປຊື້ໄມ້ ຫຼືວ່າຈັ່ງໃດ? ໄມ້ຫັ້ນມີແລ້ວ. ໂອ້ ເພິ່ນບໍ່ໄດ້ຊື້ຊະບໍ່? ບໍ່ໄດ້ຊື້. ມີແລ້ວໄມ້. ໄມ້ບໍ່ໄດ້ຊື້ ເພິ່ນເອົາໃຫ້ຊື່ໆບໍ່? ໃຫ້ຊື່. ລາວໄປເຮັດວຽກແຫຼະ ເພິ່ນແທນແຮງວ່າຊີ້ບໍ່? ແມ່ນ. ອໍ ເພິ່ນເອົາໄມ້ໃຫ້ແທນເງິນເນາະ. ໂດຍ. ກໍດີແລ້ວເນາະ ຄັນບ່າວບ້າງວ່າງກໍຊິມາຊ່ອຍເດີ. ມື້ອື່ນບໍ່? ມື້ອື່ນນີ້ແຫຼະ. ແຕ່ເພິ່ນຂົນໄມ້ເດ້ ຊິຂົນຕອນໃດລະ? ຕອນແລງ. ຕອນແລງມື້ນີ້ ຫຼືແລງມື້ອື່ນ? ມື້ອື່ນ. ໂອ້ ແລງມື້ອື່ນ. ຊິເຮັດໄດ້ ຊິເປັນສອງສາມມື້ພຸ້ນບໍ່ນີ້? ບໍ່ຮູ້ລະ. ຂະໜາດຫົວເຈົ້າຍັງປະເງິງ ມັນຮ້າງໝົດແລ້ວຫົວເຈົ້າ. ອັນນັ້ນ ຊອຍນ້ອຍເລັກຊອຍ. ຊອຍເຮັດອັນນີ້ນະ. ເພິ່ນຊອຍສະເພາະເຮັດນີ້ເລີຍ. ເອີ. ເອົາ ດີແລ້ວ ດີແລ້ວຊັ້ນນະ. ເຮັດໃຫ້ບ່າວນົງເຫັນ. ບ່າວນົງເພິ່ນຊິເຮົາມາຫາບໍ່? ບໍ່ເຫັນຊ້ຳ. ເຫັນເພິ່ນຄາເວບໍ່ຈັກ. ເພິ່ນຢູ່ເຮືອນບໍ່ ບໍ່ລອຍ. ດຽວໃຜຢາກຮູ້ຈັກກະຕິດຕາມໄວ້ ພໍ່ແມ່ພີ່ນ້ອງ. ດຽວຊິໄປຫາບ່າວນົງວ່າເປັນຫຍັງຄືບໍ່ເຫັນແບບຖ່າຍຄົງຖ່າຍຄລິບແດ່ ເພິ່ນຍາກວຽກອີ່ຫຍັງຫັ້ນນະ. ຢານາງລອຍໝົດເລີຍເດີ ວ່າ ໝົດອີ່ແລ້ວບໍ່? ເສັດ ບາດນີ້ຢາກໍໝົດ ມືຖືກໍຢາກໄດ້ ຫ້ອງນ້ຳກໍຢາກມີ. ຢາຫັ້ນຍັງສອງ ສອງກວດ. ນີ້ກໍຍັງບໍ່ທັນໝົດສອງກວດ. ຍັງດົນ. ເອີ ຍັງດົນຢູ່ ເນາະ ຄ່ອຍກິນນັ້ນແຫຼະເນາະ ກິນຕາມແພດສັ່ງຫັ້ນແຫຼະ ບໍ່ແມ່ນຄ່ອຍກິນດອກ ກິນຕາມແພດສັ່ງ. ເວົ້າເງິນຂ້ອຍຊື້ຢາຫັ້ນ ບໍ່ຕ້ອງອອກ ເງິນຈະເອົາໄວ້ພວກເອີ. ໂອ້ ເພິ່ນ ຍາມເຈັບຍາມໄຂ້ຍາມເປັນ. ເພິ່ນໂທຫາແຫຼະ. ຕອນນັ້ນຫັ້ນເດ້ ບ່າວນົງບອກຂ້ອຍ. ເອີ ຍາມເຈັບ ເລື່ອງເປັນ ລູກເປັນຫັ້ນ ໄປໂຮງໝໍ. ເລື່ອງຢາ ເລື່ອງຢາ ເລື່ອງ ຄ່າຢາ ຄ່າຢາ ສຸຂະພາບວ່າຊັ້ນຊະເນາະ. ແມ່ນ. ສຸຂະພາບແບບເຈັບໄຂ້ໄດ້ພະຍາດອີ່ຫຍັງນີ້ ພໍ່ຈະລຸນຊິເປັນຄົນເບິ່ງວ່າຊີ້ບໍ່? ເອີ ແຕ່ພໍ່ ກະຂໍໃຫ້ພໍ່ເພິ່ນ ເພິ່ນອີ່ຕົນເດັກນ້ອຍນີ້ແຫຼະເນາະ. ແຕ່ພໍ່ບຸນມີໃຫຍ່ ເອີ ກໍຂໍໃຫ້ພໍ່ຢູ່ດີມີແຮງເດີເນາະ. ເອີ ທີ່ເບິ່ງນ້ອງໆເພິ່ນນີ້ແຫຼະເນາະ ໃຫ້ພໍ່ສຸຂະພາບຮ່າງກາຍແຂງແຮງໝັ້ນຍືນ. ບຸນມີກໍໃຫຍ່ ສາວ. ແຕ່ເພິ່ນຊິເບິ່ງແຍງເນາະ. ແມ່ນ. ອັນນີ້ເຈົ້າກໍ ຕົວທີ່ມັນຈຳເປັນສຳຄັນນະນະ ກະເຮົາກໍເບິ່ງ ເພາະວ່າເຈົ້າກໍເປັນຜູ້ໃຫຍ່ແລ້ວເດ້ ກະຄ່ອຍເບິ່ງໄປຫັ້ນແຫຼະ ຄ່ອຍປັບໄປນຳ. ມື້ອື່ນບໍ່ ຂ້ອຍຊິໄປສອນລະບວກ. ໂອ້ ມີບໍ່? ຢູ່ແຖວໃດລະ? ແຖວລຸ່ມຫັ້ນແຫຼະ. ແຖວລຸ່ມບໍ່? ແຖວພາວິກອັນນີ້. ວ່າເດີລອຍເຮົາ ຫຼາຍ. ໄປກ່ອນແລ້ວເນາະ ໄປຕອນແລງນີ້ເລີຍ. ຂ້ອຍຊິໄປຕຳ ສອນລູກຫົວ ໄປລົບນີ້ກໍຫຼາຍຢູ່. ແຖວໜອງບໍ່? ແຖວໜອງຫັ້ນເດ້. ຫຼາຍນະ ຈັ່ງວ່າຂ້ອຍຢາກກິນ. ເອີ ແມ່ນແຫຼະ ມື້ນັ້ນຊຸມເຮົາໄປສອນກໍໄດ້ລູກຫົວເຂດ ມີຫຼາຍໜ້ອຍໜຶ່ງ. ເອີ ຂ້ອຍໄປສອນຕອນນັ້ນນີ້ ຂ້ອຍໄດ້ ພໍໄດ້ກິນ. ແມ່ນແຫຼະ. ມື້ອື່ນລູກຂ້ອຍບໍ່ໄດ້ໄປໂຮງຮຽນ. ພັກໂຮງຮຽນບໍ່ມື້ອື່ນນະ? ຈັກໄປເຊີລະບຸນເພັງກະ ບຸນເພັງບໍ່ເຫັນລະ ບໍ່ເຫັນ ອ້າຍຖາມແດ່. ເອີ ເອີ ມື້ອື່ນເຈົ້າໄປໂຮງຮຽນບໍ່ ຫຼືວ່າຈັ່ງໃດ? ບໍ່ໄດ້ໄປ. ແລ້ວ ພັກບໍ່ມື້ອື່ນ? ເອີ ມື້ອື່ນພັກໂຮງຮຽນ. ພັກຈັກມື້ເດ້? ມື້ໄດ້ພັກໄປ. ມື້ອື່ນໄປ. ນີ້ເຮັດໄດ້ແມ່ເພິ່ນຈະໃຫ້ພັກບັດນີ້ ລູກເພິ່ນຢາກໄປ. ອ້າວ ເຈົ້າເວົ້າຫັ້ນ ອາຈານບໍ່ໄດ້ເຂົ້າ. ໄດ້ເຂົ້າ. ເຈົ້າເວົ້າວັນຫຍັງ? ມື້ອື່ນນີ້ເອົາວັນຫຍັງ? ວັນເພັງ. ວັນທິດ ມື້ອື່ນວັນພະຫັດດ້ວຍ. ເອີ ຢ່າຂາດໂຮງຮຽນເດີ ໄປໂຮງຮຽນຄູ່ມື້ເດີ. ໃຫ້ຂ້ອຍສົ່ງມື້ເຊົ້ານີ້. ມື້ອື່ນກໍໃຫ້ແມ່ໄປສົ່ງເດີ. ເອີ ມື້ອື່ນຂີ່ລົດໄປໃຜ? ເອີ ມື້ນີ້ຂີ່ລົດຖີບຮ້າງແລ້ວເນາະ. ໂດຍ. ໂອ້ຍ ເຈັບກົ້ນແລ້ວເພິ່ນ. ລົດຖີບກັບລົດຖີບໄມ່ມີເບາະ ມີແຕ່ເຫຼັກ. ເອີ ສາວລອຍກໍມີຫາເອົາເບາະເກົ່າມັນມາໃສ່ ແລ້ວກໍມັດໄວ້. ໂອ້ ໄປໂຮງຮຽນ ໄປຫາກິນກໍອາດຳເນາະ. ເອີ ໄດ້ບໍ່? ໄປໂຕດນ້ຳຢູ່ໜອງ. ເອີ ອາດຳ ອາໂທ້ ລູກໂຫກຫຼາຍຄືຫຼາຍເຮີ້ຍ. ລູກໂຫກກົບບໍ່ ຫຼືລູກໂຫກຫຍັງ? ກົບຫັ້ນແຫຼະ. ຈະໄດ້ເອົາລູກໂຫກຂ້າງຂາເສັດແລ້ວເນາະ. ຂຽນກົບ. ເອີ ບຸນມີໄປແລ້ວເດ້ຫັ້ນນະ ຜູ້ແລ່ນເລີຍ. ຢາກກິນເດ້ ໄປບໍ່ນຳມື້ອື່ນ ຂ້ອຍໄປສອນ. ໄປສອນເລີຍມື້ອື່ນ. ໄປຊິໄປ ຫາຢູ່ຫາກິນວ່າຊັ້ນເລີຍເນາະ. ຂ້ອຍໄດ້ຍິງແມງຂະໜູນ. ໄດ້ບໍ່ດຽວນີ້ຮະ? ບຸນເພັງກໍຈະໄປນຳແມ່. ຢູ່ເຊີແຫຼະ ອັນນະ ແມງຂະໜູນນະ ເບິ່ງ ເອົາເບິ່ງແດ່. ມີ FC ຜູ້ໜຶ່ງເພິ່ນວ່າ ຄັນຢູ່ໃກ້ນີ້ຊິຊື້ຕະຫຼອດ ແມງຂະໜູນເຈົ້າຫະ. ເພິ່ນວ່າຊິອຸດໜູນຊ່ອຍ ເພິ່ນວ່າ. ເພິ່ນຢາກໃຫ້ເຈົ້າໄດ້ໂທລະສັບໄວໆ ເພິ່ນວ່າຊິອຸດໜູນຊ່ອຍເລີຍ ເພິ່ນວ່າ. ໄປໂຮງຮຽນມື້ນີ້ໝູ່ຫຼາຍບໍ່? ຮະ? ຢ່າວ່າໝູ່ຫຼາຍປະໂທ. ຢ່າລືມສອນໜັງສືອ້າຍລອຍເດີ ມື້ໜ້າເດີ ວັນເສົາວັນທິດ ອ້າຍຊິພາລາວມາເດີ ສອນໃຫ້ໄດ້ຕິ ກໍໄກ່ ຂໍໄຂ່ ຈັ່ງຊີ້ເດີ. ຄັນລາວມີເວົ້ານຳນະ ຕີໂລດເດີ ເອົາໄມ້ແຊ່ຕີໂລດ. ເສຍບຸນເພັງ ໂອ້ ໂອ້ ບຸນເພັງ ໂຢ ໂອ້ ໂອ້ ໝຸ່ນອຸ້ຍປຸ້ຍ ໂອ້ຍ ຕາຍຄັກບາດນີ້. ເອົ້າ ເອົ້າ ແມ່ນເພິ່ນນະບຸນເພັງ ລົດຖີບ. ໂອ້ຍ ລົດຖີບໄຟຟ້າ ຄືເອົາໄວ້ຢູ່ກັນໃນພຸ້ນເນາະ. ພຸ້ນ ເອົາໄວ້ຢູ່ໃນພຸ້ນເດີທຸກຄົນ ເຫັນບໍ່? ປາດໂທ້ ພິລຶກວ່າຮັກສາດີເນາະ. ຈັກໜ້ອຍເຮົາກໍຊິເມືອຫາໄລ່ໂງ່ແລ້ວນີ້ ພາໝໍລອຍເມືອ ໝໍລອຍມັນຈະເມືອໄລ່ໂງ່. ໄດ້ອີ່ຫຍັງແດ່ມື້ນີ້ ໄປຫາຢູ່ຫາກິນນະ? ໄດ້ເຫັດ ໄດ້ເຫັດ. ເບິ່ງເດີ ສ່ອງເບິ່ງນຳແດ່. ໂອ້ ຂອງຢູ່ຂອງກິນເພິ່ນ ເຫັດຫອນ ດອກກະຈຽວເນາະ. ດອກກະຈຽວຄືສັບເອົາສັ້ນແທ້ນີ້. ສັ້ນເລີຍ. ອ້າວ ດີແລ້ວ ຫາຢູ່ຫາກິນເນາະ ແຕ່ວ່າເຮົາບໍ່ໄດ້ນຳໄປຕອນທີ່ເພິ່ນຫາຢູ່ຫາກິນນະທຸກຄົນ. ເກືອບຫຼາຍ. ເພັງເບິ່ງດູແມ່ເຈົ້າໄດ້ບັກຫຼາຍນີ້. ມາເດີບຸນມີເດີ ດຽວຕົກເດີ. ດອກກະຈຽວ. ປາໂທ້ ໂອ້ຍ ມື້ນີ້ແຮ່ງໄດ້ຫຼາຍກວ່າເກົ່າເນາະ ຫຼືວ່າຂຸດຕື່ມຕົວເກົ່າວ່າຈັກແລ້ວນີ້. ບໍ່ນະ ກິນແລ້ວຕອນນັ້ນ. ກິນແລ້ວບໍ່ບຸນເພັງ? ໄດ້ເສີຍເນາະ ແຖວດອນເລີຍອັນນີ້ຮະ. ແຖວດອນ ດອນມ່ວງຫັ້ນເດ້. ໂອ້ ຮອດດອນມ່ວງພຸ້ນ. ຮອດດອນມ່ວງຄ່ອຍໄປ. ໂອ້ຍ ໄກອີ່ຫຼີເດ້ທຸກຄົນ ປະມານ 2-3 ຫຼັກພຸ້ນເດ້. ປາໂທ້ ສາວລອຍໄດ້ແມງຈີນູນເດີທຸກຄົນເດີ. ເບິ່ງ ຈັບ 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 ຈັບບຸນເພັງ. ນີ້ທຸກຄົນ ເຫັນບໍ່ ແມງຈີນູນນະ. ເອົ້າ ຜູ້ໃດຢາກຊື້ຊ່ອຍສາວລອຍກໍຂາຍແພງບໍ່ນີ້? ຂາຍເທົ່າໃດນີ້ຮະ? ຂ້ອຍຂາຍລຸງແມ່ລັກຫັ້ນຖ້ວຍ 10 ພັນ. ຖ້ວຍສ່ຳໃດແຫຼະ? ເອົາ ເອົາມາພ້ອງເບິ່ງດູ ບາງທີ FC ວ່າ ເອົາ ຈອງໄວ້ເດີວ່າຊັ້ນ ມື້ນີ້ຈອງ ຈອງວ່າ. ເອົາ ຄັນເພິ່ນຈອງໄວ້ແລ້ວ ຂ້ອຍຊິມາບອກເຈົ້າເລີຍມື້ອື່ນເນາະ. ເອົາ ໄດ້ເງິນຊື້ໂທລະສັບເຈົ້າໄດ້ນີ້ເນາະ ບຸນເພັງ. ໂອ້ຍ ຖ້ວຍນີ້ໃຫຍ່ເຮີ້ຍ. ນ້ອຍກວ່ານີ້ອີກນະ. ນ້ອຍແມ່ລັກໄດ໋. ໂອ້ ຖ້ວຍ 10 ພັນໄດ໋ ແມ່ລັກໄດ໋. ບຸນເພັງ ແມ່ເຈົ້າຊິຫາເງິນຊື້ໂທລະສັບ. ເປັນ ເອົາໃຈຊ່ວຍເດີ ຄັນຢາກຫຼິ້ນໂທລະສັບນຳລາວ ໄປຂຸດນຳລາວໄດ໋ເດີ. ໃຜໄດ້ຂຸດ? ເອົ້າ ເຂົາເຈົ້າຢາກຫຼິ້ນນຳລາວ ລາວຫາເງິນດີໆເດ້ນີ້. ນີ້ເຫັນບໍ່? ແດດກໍຄ່ອຍໄປ. ໂອ້ ໄປຕອນແດດເລີຍ. ລະວັງເດີ ໄປຕອນແດດ ຈັກໜ້ອຍວິນຫົວວິນຫາງເດີ. ຈັກໜ້ອຍເປັນລົມຊັກ ບໍ່ໄດ້ເດີ. ພຸ້ນ ອັນນີ້ 10 ພັນແລ້ວ. 10 ພັນບໍ່ນີ້? 20 ບາດເດີນີ້ເດີ 20 ບາດເດີ. ລອຍໆ ເບິ່ງນີ້ 20 ບາດເດ້ນີ້ 10 ພັນຊ່ຳນີ້ນີ້. 10 ພັນ. 10 ພັນຊ່ຳນີ້ເດີ. ຖ້ວຍ 10 ພັນ. ຖ້ວຍໜຶ່ງນີ້ 10 ພັນເດີ 20 ບາດທຸກຄົນ. ເອົາມາຊື້ຊ່ອຍເພິ່ນແດ່. ອັນນີ້ຄືໂຮມໄວ້ຊື້ເນັດບໍ່ ຫຼືວ່າໂຮມໄວ້ຊື້ມືຖື? ມືຖື. ໂຮມໄວ້ຊື້ມືຖືເນາະ. ຄືບ່າວບາງບອກເພິ່ນໄປແລ້ວ ເພິ່ນນະຕັ້ງໃຈບັດນີ້ ຕັ້ງໃຈຫາຊື້ດ້ວຍຕົວເອງ ກໍຄືວ່າເພິ່ນຊິໄດ້ບໍ່ ມາເບິ່ງນຳກັນນີ້. ຢ້ານມີມົມຫາມາສູ່ບຸນເພັງກິນຢູ່ເນາະ ບຸນເພັງເນາະ. ມີແຮງໄປໂຮງຮຽນມື້ອື່ນເດ້ ຮະ? ບໍ່ກິນເລີຍ. ຊິເອົາໄວ້ຂາຍຢ່າງດຽວ. ໂອ້ຍ ເຮັດຈັ່ງໃດເພັງ? ຂ້ອຍຊິໄດ້ຊື້ໝາກປົງ. ຢາກຊື້ໝາກປົງເລີຍ. ຖ້ວຍ 10 ພັນ. ເອົາ 30 ເອົາໄວ້ຊິ. ອັນນີ້ຊິໄດ້ຢູ່ປະມານ 20 ພັນບໍ່? ໄດ້ ໄດ້ເລີຍ. 40 ບາດ. ເປັນເງິນບາດນະ. ເງິນນ້ອຍ. ເປັນເງິນບາດປະມານ 40 ບາດເພິ່ນວ່າ. ຊິໄດ້ຢູ່ບໍ່ 40 ບາດ? ຢູ່ໄທນີ້ເຂົາຂາຍແບບເລີຍພີ່ນ້ອງ ແມງຂະນູນແບບນີ້ ຊິປະມານສ່ຳໂຕນິ້ວມືບ່າວບາງນີ້ແຫຼະ ແມງຂະນູນ. ນີ້ເດີ ບ່າວນົງເບິ່ງເດີ. ບ່າວນົງເອີຍ ເບິ່ງເຮືອນນາງລອຍນີ້ເດີນີ້ ດຸແທ້ໆນີ້ ໄປຫາຢູ່ຫາກິນນີ້. ເຫັນອະໄລບໍ່ເຫັນບ່າວນົງມື ນີ້ ມີເຫັນບ່າວນົງມາຊ້ຳ ຄິດຮອດບ່າວນົງອີກແລ້ວ. ລາວໄປບ້ານນ້ອງ. ລາວໄປສະຫວັນວຽງຈັນແລ້ວບໍ່? ມື້ກ່ອນລາວໄປສະຫວັນ. ລາວໄປຖ່າຍຢູ່ບ້ານນ້ອງ. Chỉ nó ở lời chuột nha. ເອົາ ແບບນີ້ແຫຼະທຸກຄົນ. ບຸນເພັງ ໄມ້ຂະໜູນເຍອະມາກ. ບຸນເພັງ ນ້ອງຊິໄປເລີຍນະ. ໄປອີກ. ເອີ ມື້ອື່ນຊິໄປອີກ. ໂອ້ ບຸນເພັງ ບຸນເພັງ ແລ່ນ ແລ່ນ ໄປ. ບຸນມີ ບຸນມີ ມາພີ້ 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 ມາພີ້. ໂອ້ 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 ເຈັບ. ເອົ້າ ລັງເລ. ໂອ້ ຊິໄປໜ້າຫຼືໄປຫຼັງ? ໂອ້ ຈຸດ ຈຸດ ຈຸດ. ໂອ້ ສຽວຫຼັງນັ້ນເດ້. ໄປອີກ. ເອົ້າ ແນວໃດກໍເອົາໃຈສູ້ ເອົາໃຈຊ່ອຍເດີ. ອຸ້ມ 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 ມາພີ້ ມາພີ້. ພໍໄດ້ແລ້ວກູ. ເອີ ພໍໄດ້ສ່ຳນີ້ແຫຼະເນາະ. ມື້ລະ 10 ມື້ລະ 20. ເອົາ ໂຮມໄວ້ເດີ ສາວລອຍເດີ. ໄປ ກັບກ່ອນພີ່ນ້ອງເອີຍ ເອົາໃຈຊ່ອຍ. ບຸນເພັງ ໄປໂຮງຮຽນຄູ່ມື້ເດີນາງເດີ ຈັ່ງຊິໄດ້ຮຽນເກັ່ງໆ ມາສອນອ້າຍລອຍນຳ. ຊິເອົາອ້າຍລອຍມາຮຽນນຳໄດ໋. ຕຽມໂບກເລກເດີ ແມ່ຄູພາໂບກເລກກໍໂບກເລກ. ດຽວຊິສອນອ້າຍລອຍນຳ. ຂຽນເປັນບໍ່? ຂຽນແບບໃດແຫຼະ? ກ ໄກ່ ຂ ໄຂ່. ເອີ ອັນນີ້ເດ້ ເປັນຢູ່ບໍ່? ສະບາຍດີ. ເອີ ສະບາຍດີ. ທຸກຄົນ ດຽວເຮົາຊິຈົບອັນເພງອັນນີ້. ສະຫວັດດີຄັບ ບຸນເພັງ. ເອີ ສະບາຍດີເດີ ສາວລອຍເດີ. ເອົາ ສະບາຍດີ. ຕັ້ງມົກຕັ້ງໃຈ ຫາຕັງຊື້ໂທລະສັບເດີບາດນີ້ເນາະ. ຕິດຕາມເບິ່ງຕໍ່ໄປພີ່ນ້ອງເອີຍ ກໍຄືບອກເພິ່ນແລ້ວ ເພິ່ນກໍໄປຫາຢູ່ຫາກິນເດ້. ແບບວ່າລາວເລີ່ມຝຶກຕົວເອງ ແບບຢາກໃຫ້ຕົວເອງແຂງແຮງຫັ້ນນະ. ອື່ນກໍພາໄປຕົງນີ້. ຫາໜໍ່ໄມ້ພ້ອມເນາະ. ເອີ ຫາໜໍ່ໄມ້ ຄັນໄມ່ມີຜັກຄະໄປເອົາເດີ ຢູ່ເຮືອນເດີ ຜັກຄະຫຼາຍ. ຄັນເຫັນບັກລອຍຢູ່ຫັ້ນກະໃຫ້ລາວເຮີ ໄປເອົາໂລດ ໄປຂໍເອົາໂລດນຳແມ່ເຮົາແຫຼະ. ນີ້ແມ່ນຂອງເຮົາດອກ ຂອງແມ່ເຮົາປູກ. ເອີ ບາຍບາຍ ບຸນມີ ບາຍບາຍ. ພີ້ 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 ໂອ້ ເອົ້າ ບາຍບາຍ ບາຍບາຍ. ເອີ ພຸ້ນ ຢາກໄປ ແລ້ວ. ເອີ ຢາກຂຶ້ນເນາະ. ບາຍບາຍ ບຸນເພັງ. ບາຍບາຍເນາະ. ໂອ້ຍ ບາຍບາຍຕ່ຳແທ້ໆ. ໄປທຸກຄົນ ກັບບາດນີ້. ອາຍບັກລອຍບໍ່ນີ້ ບຸນເພັງ? ມີວ່າອາຍບັກລອຍ. ໂອ້ຍ ແລ້ວ ໄປ ກັບກ່ອນທຸກຄົນ. ປາດຕິໂທ ເບິ່ງດູນີ້ ເພິ່ນນັ່ງລົດຖີບ ນັ່ງລົດຖີບຫ້າງນີ້ເລີຍໄປ. ແຕ່ເຈັບກົ້ນແທ້. ນັ່ງໄດ້ບໍ່ລອຍແບບນີ້? ພໍດີຄົນຂີ້ຫັກໝົດເນາະ. ຂະໜາດລົດຖີບໄປກໍຍັງບໍ່ໄດ້. ເອີ ຂະໜາດລົດຖີບໝໍລອຍຍັງເຈັບກົ້ນແລ້ວພຸ້ນນະ. ໄປ ກັບກ່ອນ. ເບິ່ງດູແບ້ຊ້າງນີ້ ແບ້ນ້ອຍຄັກອັນນີ້. ໄປ ກັບກ່ອນທຸກຄົນ. ພຸ້ນ ລົດໄຖເຮົາປະໄວ້ຢູ່ນອກ ລົດໄຖກໍປະໄວ້ນອກພຸ້ນ. ເພິ່ນຍັງບໍ່ທັນໄດ້ໄຖນານີ້. ເອີ ຕົວນັ້ນເພິ່ນໄຖນານີ້ກໍໄດ້ເຂົ້າໄປພຸ້ນແລ້ວ ພຸ້ນ ທາງຕົວນັ້ນ. ນ້ຳກໍຄືກັນ. ເອີ ນ້ຳຄືນີ້ ແລ້ວເພິ່ນກໍຫວ່ານກ້າຫວ່ານນັ້ນແຫຼະ. ໄດ້ກັບແລ້ວ ຄ່ອຍຄ່ຳລົງແລງເດີພີ່ນ້ອງເດີ. ກໍຄືຄລິບວິດີໂອນີ້ກໍຜິດພາດປະການໃດ ຂໍໂທດຂໍອະໄພພີ່ໆ FC ທຸກຄົນເດີເນາະ. ລະຫວ່າງກະມາຖ່າຍບັນຍາກາດໃຫ້ເບິ່ງເນາະ. ອັນນີ້ກະຊິຄ່ຳແລ້ວ. ໄປເລັ່ງດູຫັ້ນລອຍ ເລັ່ງດູໜ້ອຍໜຶ່ງ. ເລັ່ງລົດໄຖພຸ້ນ ໄປເລັ່ງຢູ່ພຸ້ນ. ເອົາໝອນລົງອີກ ໝອນລົງອີກ ພໍ. ໄປ ກັບກ່ອນພີ່ນ້ອງ ບັດນີ້.